ສະບາຍດີ ສະບາຍດີພີ່ນ້ອງ FC ເດີ. ມື້ນີ້ສາວໄທກໍຕັດດອກໄມ້ຂາຍເນາະພີ່ນ້ອງເນາະ, ແຕ່ວ່າບໍ່ໄດ້ຫຼາຍປານໃດດອກ ໜ່ານດຽວ ແລ້ວກະມີອີກທາງໜ້ານິດດຽວເນາະພີ່ນ້ອງເນາະ. ອັນນີ້ເປັນດອກໄມ້ທີ່ວ່າສາວໄທຫາປູກເອງກັບມື ແລ້ວກະປູກເອ ປູກບະດັບຊື່ໆເນາະພີ່ນ້ອງເນາະ, ກໍບໍ່ຄິດວ່າຊິໄດ້ຂາຍ ແຕ່ກໍບໍ່ເປັນຫຍັງ. ມື້ນີ້ກໍຍັງບໍ່ຮອດວັນສິນເນາະພີ່ນ້ອງເນາະ, ຍັງບໍ່ຮອດວັນສິນ ຍັງບໍ່ຮອດວັນພະ ກໍເລີຍຕັດຂາຍຊະ. ຄັນບໍ່ຂາຍກໍຊິເສຍຖິ້ມລ້າໆ ຊິຫ່ຽວຖິ້ມລ້າໆເນາະພີ່ນ້ອງເນາະ. ໄປ ດຽວເຮົາໄປຕັດດອກໄມ້ເອົາໄປຂາຍກັນເລີຍ. ແລ້ວກໍໂຕທາງຫຼັງນີ້ກະເພິ່ນຊິເອົາແຕ່ໂລດຽວພີ່ນ້ອງ, ແຕ່ວ່າສາວໄທກະຊິຕັດຕື່ມໃຫ້ເພິ່ນໄປເລີຍເນາະ. ທາງຫຼັງອັນນີ້ຫາແມ່ນຕູບນັ່ງຫຼິ້ນເດີພີ່ນ້ອງເດີ. ນີ້ ຕູບນັ່ງຫຼິ້ນຢູ່ເຮືອນສາວໄທເນາະ, ເອົາໄວ້ນັ່ງເຢັນໆ. ແລ້ວກະທາງໜ້ານີ້ກະປະດັບດ້ວຍດອກໄມ້ ດອກດາວເຮືອງ ສາວໄທມັກແຮງເນາະ. ນີ້ ແລ້ວກະທາງຂ້າງອີກກະຊິເປັນນານຜັກ, ທາງຫຼັງກະເປັນສວນດອກໄມ້. ດຽວສາວໄທຊິປິ່ນກ້ອງຫຼັງໃຫ້ເບິ່ງເດີ. ດອກໝອກດອກໄມ້ກໍມີບໍ່ໄດ້ຫຼວງບໍ່ໄດ້ຫຼາຍດອກພີ່ນ້ອງ, ສາວໄທຫັ້ນປູກປະສົມປະສານກັນເນາະ, ປູກຕາມມີຕາມເກີດ. ບຸດດຽວກໍໄດ້ກິນແລ້ວ ຫົວສິງຂອກ ຫົວສິງໄຄ ໝາກເຜັດ ໝາກເລັ່ນເນາະ. ນີ້ ອັນນີ້ແມ່ນໃສ່ຝຸ່ນເບິດເລີຍ ຍັງບໍ່ທັນໄດ້ເສຍຫຍ້າອອກ. ດອກໄມ້ທີ່ສາວໄທອັນຕັດນະ ກໍແມ່ນດອກໄມ້ໄທເດີພີ່ນ້ອງເດີ. ເພິ່ນຊິເອົາໄປເຮັດພາຂວັນ ເພິ່ນຊິໄປເຮັດຂັນໝາກເບັງໃຫຍ່ເນາະ. ຊ່ວງນີ້ກໍຍາມບຸນຍາມດອງ ດອກໄມ້ກໍຊິເປັນລາຄົງລາຄາແດ່. ແຕ່ວ່າສາວໄທກໍບໍ່ໄດ້ປູກຫຼາຍ ຕາເສຍດາຍ. ປີໜ້ານີ້ສາວໄທຊິບໍ່ປູກແລ້ວຜັກເນາະ, ຊິປູກດອກໄມ້ພີ້ແຫຼະ. ສາວໄທນີ້ ປ້າ ງາມແທ້ງາມວ່າພີ່ນ້ອງ FC ເອີຍ. ນີ້ນະ ສະອອນເດ. ອັນນີ້ຕັດໄປແລ້ວສ່ວນໜຶ່ງ ຈັກຊິໄດ້ໂລໜຶ່ງຫຼືບໍ່ເນາະ. ເຮົາກະມາຕິດຕາມນຳກັນວ່າຊິໄດ້ໂລໜຶ່ງຫຼືບໍ່ເດີພີ່ນ້ອງເດີ. ສະອອນພີ່ນ້ອງເອີຍ ສະອອນແຮງ. ນີ້ເດ້ພີ່ນ້ອງ ນີ້ດອກໄມ້ ອັນນີ້ເປັນດອກໄມ້ໄທເດີ ພັນໄທ ແຕ່ວ່າກະລະຫັດຊື່ຫຍັງສາວໄທກໍບໍ່ຈື່ເນາະ. ນີ້ຕັດໄດ້ແລ້ວ ດອກນີ້ໃຫຍ່ໆ ງາມໆ ແລ້ວກໍແໜ້ນພ້ອມ. ໂຕນີ້ຫາເໝາະສຳລັບຄົນທີ່ວ່າຊິເອົາໄປຫຍິບຂັນໝາກເບັງໃຫຍ່ເນາະ. ອຸ້ຍ ຊິເອົາໄປຫຍິບຂັນໝາກເບັງໃຫຍ່ ຫຼືວ່າໄປເຮັດພິທີລີຕອງເນາະ ໃນງານແຕ່ງງານດອງເນາະ. ສ່ວນຫຼາຍເຂົາກໍຈະໃຊ້ດອກໄມ້ຊະນິດນີ້ເດີພີ່ນ້ອງເດີ. ສ່ວນລົງວັດລົງວາກໍເພິ່ນເດີພີ່ນ້ອງ ໄດ້ແຕ່ 7 ກຳເນາະ. ແຕ່ກໍບໍ່ເປັນຫຍັງ ແລ້ວແຕ່ເພິ່ນຊິໃຫ້ເລີຍ ດີກວ່າປະໃຫ້ເພິ່ນແກ່ລ້າໆ. ອັນນີ້ດອກ